ກັບສະບາຍດີທ່ານຜູ້ຊົມ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດກັນ. ມື້ນີ້ກໍຈະໄດ້ມາອັດຄລິບ ພໍດີວ່າງພີ່ນ້ອງມື້ນີ້ເນາະ. ວ່າງກໍບໍ່ແມ່ນອື່ນດອກພີ່ນ້ອງເອີຍ. ພໍດີມາຄ່ານ້ຳພີ່ນ້ອງເນາະ ນີ້ ການເດີນທາງ ຄ່ານ້ຳ ນ້ຳນີ້ກໍຄືນ້ຳໜອງພີ່ນ້ອງເອີຍ. ເພາະວ່າໄດ້ໄປສົ່ງຢູກສົ່ງຢາເດ້ມື້ວານເນາະ ສົ່ງສະໝຸນໄພໃຫ້ສາຂາທາງຫຼວງພະບາງ 200 ຖົງ ແລ້ວກໍທາງສາຂາເມືອງປາກລາຍ 100 ຖົງ ຢູ່ທາງສາຂາແຂວງໄຊຍະບູລີ 300 ຖົງພີ່ນ້ອງ ໄລ່ເບິ່ງເນາະ ຖືກເທົ່າໃດ. ກໍເລີຍວ່າບໍ່ຄ່ອຍວ່າງເນາະ ແຕ່ວ່າມື້ນີ້ວ່າງລະ ວ່າງຍ້ອນເດີນທາງບໍ່ໄດ້ພີ່ນ້ອງເອີຍ. ຊິມາຕອບຄອມເມັນທີ່ຫຼາຍໆທ່ານ ກະເພິ່ນກະໄດ້ໃຫ້ຄວາມສຳຄັນເນາະ ກະວ່າຊິບໍ່ຕອບດອກພີ່ນ້ອງ ແຕ່ກະມັນວ່າງນະພີ່ນ້ອງເອີຍ ວ່າງອີ່ຫຼີເນາະ. ປົກກະຕິແລ້ວຈະບໍ່ວ່າງ ແຕ່ມື້ນີ້ວ່າງອີ່ຫຼີ ວ່າງຍ້ອນວ່າໄປບໍ່ໄດ້ຈັ່ງຊີ້ແຫຼະ ນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມຂົວດັ່ງທີ່ທຸກຄົນໄດ້ເຫັນເນາະ. ມື້ນີ້ກໍຊິມາຕອບຄອມເມັນກ່ຽວກັບຫຼາຍໆທ່ານ ອາດຈະບໍ່ໄດ້ຂຶ້ນໜ້າຈໍເນາະ ແຕ່ກໍເຊື່ອແນ່ວ່າຫຼາຍທ່ານອາດຈະເຫັນໃນຄອມເມັນທີ່ວ່າ ອີ່ຫຍັງເກາະ ຫຍັງຕ່າງໆ ກ່ຽວກັບວ່າບ່າວບຸນນຳສ້າງຄອນເທັນໃນການທີ່ວ່າໂທລະສັບຂອງສາວລີເສຍຫັ້ນນະພີ່ນ້ອງເອີຍເນາະ. ອັນທີໜຶ່ງ ອັນທີສອງ ກໍຈະວ່າເລື່ອງ ແນ່ໃຈບໍ່ວ່າແມ່ນເຂົາ ຖ້າວ່າແມ່ນຂ້ອຍນີ້ຕາຍໂລດວ່າຊັ້ນ ຂ້ອຍເອົາຄືນໂລດ. ແລ້ວກໍມີຫຼາຍໆຢ່າງພີ່ນ້ອງເອີຍເນາະ ກໍຊິຄ່ອຍຕອບໄປ ແລ້ວກໍຄິດເຫັນອັນໃດກໍຊິ ເພາະທີ່ຈິງແລ້ວບໍ່ໄດ້ໃສ່ໃຈດອກພີ່ນ້ອງ ແຕ່ວ່າມື້ນີ້ເວລາວ່າງອີ່ຫຼີ ວ່າງຍ້ອນວ່າການເດີນທາງບໍ່ໄດ້ຊີ້ແຫຼະເນາະ. ຖ້າວ່າເດີນທາງໄດ້ກໍບໍ່ວ່າງເນາະ ຖືວ່າບີຊີສຸດພີ່ນ້ອງເອີຍເນາະ. ບີຊີອື່ນບໍ່ແມ່ນຫຍັງດອກ ບີຊີຕ້ອງຄິດຫາກ່ຽວກັບການພັດທະນາເຜົ່າທອງເຫຼືອງ ກ່ຽວກັບຈະເອົາເລື່ອງຢູກຢາທານັງສະໝຸນໄພມາຜະລິດຂາຍ ເພື່ອເປັນສິນຄ້າ ເພື່ອໃຫ້ໄດ້ເງິນ ຊື້ລົດຊື້ລາງໃຫ້ອ້າຍເຟືອງເນາະ. ຕອນນີ້ອ້າຍເຟືອງລາວກໍສ້າງໂຮງຟັກຢາ ສ້າງສາລາ ສ້າງປະຕູໂຂງ ສ້າງອີ່ຫຍັງກໍເປັນຮົ້ວກັ້ນ ເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ໃຊ້ງົບປະມານນີ້ກໍ ປາດໂທ້ ພີ່ນ້ອງ ບໍ່ແມ່ນນ້ອຍໆ ພີ່ນ້ອງເອີຍ ແມ່ນຮອດ 7-8 ແສນບາດພຸ້ນຕິເນາະ ກໍໜ້າຈະປະມານ 6 ແສນ 6 ແສນກວ່ານີ້ແຫຼະພີ່ນ້ອງເອີຍເນາະ 6 ແສນກວ່າບາດນີ້ແຫຼະ ຖືກຢູ່ 400-500 ກວ່າລ້ານແລ້ວພີ່ນ້ອງເອີຍເນາະ. ສະນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳຈະມາຂໍຕອບວ່າ ເລື່ອງໃດທີ່ບ່າວບຸນນຳຈະມາສ້າງເປັນຄອນເທັນ ບ່າວບຸນນຳຈະເອົາເວລາສ້າງຄອນເທັນແບບນັ້ນຫວາ ມາຖ່າຍຄລິບເພື່ອສ້າງຄອນເທັນຫວາ ບ່າວບຸນນຳບໍ່ເອົາພີ່ນ້ອງ ຄອນເທັນແບບນີ້ບ່າວບຸນນຳບໍ່ເອົາເນາະ ບໍ່ເອົາ ບໍ່ເອົາເນາະ. ກໍຖືວ່າບ່າວບຸນນຳອາດຈະເວົ້າເນັ້ນການຂາຍຜະລິດຕະພັນທີ່ຕົວເອງສ້າງເປັນແບຣນຂຶ້ນມາເນາະ. ຕອນນີ້ກໍຄືບ່າວບຸນນຳວ່າຫັ້ນແຫຼະ ຄັນຖ່າຍຄລິບລົງໃຫ້ເບິ່ງ ກໍສະເວົ້າຈັ່ງໜຶ່ງ ຄັນບໍ່ຖ່າຍຄລິບໃຫ້ເບິ່ງ ກໍວ່າບ່າວບຸນນຳສ້າງຄອນເທັນອີ່ຫຍັງຕ່າງນະ. ບອກຕົງນີ້ເລີຍວ່າ ບ່າວບໍ່ມີເວລາທີ່ຈະມາສ້າງຄອນເທັນ ບໍ່ວ່າງຂະໜາດນັ້ນ. ເວລາຂອງບ່າວບຸນນຳເປັນເງິນເປັນຄຳ. ອັນນີ້ຄືເລື່ອງລາວ ເລື່ອງລາວຂອງເຜົ່າທອງເຫຼືອງ ບ່າວບຸນນຳຕ້ອງໃຫ້ທຸກຄົນໄດ້ເບິ່ງ. ຖ້າຢາກເບິ່ງກໍເບິ່ງ ຖ້າບໍ່ຢາກເບິ່ງກໍບໍ່ຕ້ອງເບິ່ງ. ຄຳວ່າຄອນເທັນນະ ຄອນເທັນມັນຈະແລກກັບເງິນມາສ່ຳນີ້ນະ ມັນບໍ່ພໍກິນ ມັນບໍ່ພໍກິນ. ຄິດເບິ່ງເນາະ ວ່າບ່າວບຸນນຳບໍ່ໄດ້ເອົາເລື່ອງແບບນີ້ມາໃສ່ສະໝອງດອກ. ອັນທີໜຶ່ງ ອັນທີສອງ ກໍວ່າ ຖ່າຍທຳເພື່ອລຽກຍອດວິວ ເພື່ອໃຫ້ຄົນບໍລິຈາກນະ. ໃຫ້ເຂົ້າໃຈວ່າ ບ່າວບຸນນຳກໍບໍ່ໄດ້ອອກປາກວ່າບໍລິຈາກນີ້ ບ່າວບຸນນຳກໍບອກວ່າ ຊື້ໃຫ້ແດ່ເດີ. ສະໝອງຄິດແດ່ ມີສະຕິແດ່ເນາະ ໂງ່ທີ່ສຸດເລີຍ. ບ່າວບຸນນຳບໍ່ໄດ້ວ່າ ຕອນນີ້ໂທລະສັບສາວຕິກເສຍແລ້ວເດີ ຜູ້ໃດເຫັນໃຈ ຜູ້ໃດມີຈິດໃຈເມດຕາຊື້ໃຫ້ແດ່ເດີ. ບ່າວບຸນນຳບໍ່ໄດ້ເວົ້າ ໂງ່ ຟັງຄຳເວົ້າກໍຍັງເປັນໄປທາງທີ່ຜິດໝົດລະ ໂງ່ທີ່ສຸດ ສະໝອງບໍ່ມີອັນຈະຄິດເລີຍ. ບ່າວບຸນນຳບໍ່ໄດ້ເວົ້າມາຈັກໜ້ອຍວ່າບໍລິຈາກ ຄິດເອງເອີເອງເນາະ. ສ່ຳເງິນທີ່ວ່າຈະຊື້ໂທລະສັບໃຫ້ສາວຕິກນະ ພາໄປຂາຍຢາມື້ດຽວກໍໄດ້ລະ. ສ່ວນວ່າໂຕ ຕອນນີ້ນະ ຈະເວົ້າໃຫ້ຟັງ ຈະເວົ້າໃຫ້ຟັງເດີ ເລື່ອງເງິນບໍລິຈາກນະ ບ່າວບຸນນຳກໍບໍ່ໄດ້ເອີ່ຍຫາ ແຕ່ຄົນທີ່ເຂົາມີຈິດໃຈເມດຕານະ ເຂົາສົ່ງມາໃຫ້ບ່າວບຸນນຳນະ ຮູ້ບໍ່? ບ່າວບຸນນຳຈະເວົ້າໃຫ້ຟັງນະ ຕອນນີ້ກໍມີແມ່ຈັນດາລີນີ້ ເພິ່ນກໍສົ່ງມາ ໃຫ້ເພິ່ນເຮັດ ໃຫ້ເຮັດຫ້ອງນ້ຳ ເຮັດອີ່ຫຍັງຕ່າງໆ ກໍ 350 ຫຼຽນນະ. ອັນນີ້ບ່າວບຸນນຳບໍ່ໄດ້ຂໍ ແຕ່ເພິ່ນເປັນຄົນມີຈິດໃຈບຸນ ຈິດໃຈກຸສົນຢາກສ້າງ ບ່າວບຸນນຳກໍບໍ່ໄດ້ຂໍ ແຕ່ເພິ່ນກໍຂໍເປັນສ່ວນຮ່ວມ ຢາກສ້າງບຸນນຳກັນນະ. ອັນທີສອງ ແມ່ຕ້ານເນາະ ແມ່ຕ້ານຈາກສະຫະລັດ ເພິ່ນກໍສົ່ງເງິນມາ 400 ຫຼຽນ ຖືກຢູ່ 8 ລ້ານປາຍກີບນະ ກໍຖືກໝື່ນກວ່າ ເກືອບຮອດ 20,000 ກວ່າບາດ. ເພິ່ນກໍມາໃຫ້ບ່າວບຸນນຳໃຊ້ນີ້ນະ ເພິ່ນກໍໃຫ້ບ່າວບຸນນຳໃຊ້ ເພິ່ນກໍບອກວ່າໄປຊ່ວຍອີ່ນັ້ນ ແຕ່ບ່າວບຸນນຳກໍຈະເອົາເງິນໂຕນີ້ໄປຊ່ວຍພໍ່ຕູ້ທີ່ເພິ່ນກຳລັງທຸກຍາກນີ້ ບ່າວບຸນນຳກໍໄດ້ບອກເນາະ. ຖາມວ່າ ເວົ້າຄວາມໝົດຊະເນາະ ເອົາ ພໍ່ແມ່ເພິ່ນຊ່ວຍມາ ບ່າວບຸນນຳກໍແບ່ງໃຊ້ນ້ຳມູກນ້ຳມັນ ແລ້ວກໍເອົາໄປຊ່ວຍຢູ່ພຸ້ນ ບ່າວບຸນນຳກໍບໍ່ໄດ້ເອົາຄົນດຽວ ແທ້ຈິງແລ້ວເພິ່ນໃຫ້ບ່າວບຸນນຳເດ້ ເພາະເພິ່ນເຫັນການທີ່ບ່າວບຸນນຳກິນເກືອກເຫຼືອໆສູ້ມາ ເພິ່ນກະ ພາກລັດຂັ້ນເທິງເພິ່ນກະຊ່ວຍຫຼາຍ FC ພໍ່ແມ່ພີ່ນ້ອງເພິ່ນກະຊ່ວຍຫຼາຍ ເພິ່ນກະຢາກຊ່ວຍຄອບຄົວບ່າວບຸນນຳແດ່ ເຫັນບໍ່? ອັນນີ້ເພິ່ນຕັ້ງໃຈມາຊ່ວຍ ບ່າວບຸນນຳກໍບໍ່ໄດ້ຂໍອີກ ອັນນີ້ເປັນສັດທາ ເປັນຄວາມທີ່ເພິ່ນຢາກຊ່ວຍເຫຼືອແດ່. ມີແມ່ຈັນດາລີ 350 ແດ່ ມີແມ່ຕ້ານຈາກສະຫະລັດແດ່ 400 ຫຼຽນ ມີລຸງເທີເນາະ ຫຼືວ່າພໍ່ເທີ ແລ້ວກະແມ່ອີ່ຫຍັງເກາະເນາະ ດຽວທີ່ບ່າວບຸນນຳໄດ້ເອົາລົງທາງຊ່ອງໃຫຍ່ ເພິ່ນກໍສົ່ງມາ 200 ຫຼຽນນີ້ ກໍຖືກໝື່ນປາຍກວ່າບາດ ແລ້ວກໍມີແມ່ແກ້ວນີ້ ເພິ່ນກໍສົ່ງມາອີກ 400 ຫຼຽນນະ ແມ່ແກ້ວກັບພໍ່ຫຼີນະ. ເຮັດແນວໃດ? ບ່າວບຸນນຳກໍບໍ່ໄດ້ຂໍບໍລິຈາກອີ່ຫຍັງຕ່າງ ເພິ່ນຮັກຊ່ວຍ ເພາະວ່າຄົນບຸນນະພີ່ນ້ອງ ເຮັດແນວໃດເພິ່ນກໍບຸນ. ເຜົ່າຕົງເລື່ອງເພິ່ນກໍຊ່ວຍມາໝົດແລ້ວ ກໍຍັງແຕ່ບ່າວບຸນນຳ ເພິ່ນກໍມາຊ່ວຍ. ຖາມ ບໍ່ເຊື່ອຖາມຫາເພິ່ນໂລດ ບ່າວບຸນນຳບໍ່ໄດ້ຂໍເດ້. ເພິ່ນຮັກ ຈິດໃຈເພິ່ນເມດຕາ ເພິ່ນຢາກຊ່ວຍເຫຼືອ ແລະເພິ່ນກໍບໍ່ໄດ້ເວົ້າຄືກັບຄົນທີ່ບໍ່ມີເວລາທີ່ວ່າຕ້ອງໄດ້ມາອິດສາຢັນລື່ນຜູ້ອື່ນດອກ. ເພິ່ນກໍໃຫ້ໂດຍຈາກໃຈຈິງແນ່ ຄັນຊ່ວຍເຜົ່າຕົງເລື່ອງ ເຜົ່າຕົງເລື່ອງເພິ່ນກໍມີສ່ຳນີ້ແລ້ວນີ້ນະ. ບັດນີ້ ແມ່ຈັນດາລີເພິ່ນກໍຍັງບໍ່ແລ້ວເດ້ ເພິ່ນກໍຍັງຈະຈົກບໍ່ດຳບາດານໃຫ້ ອຳນວຍຄວາມສະດວກໃຫ້ບ່າວບຸນນຳ ເພາະວ່າຈະຍ້າຍມາຢູ່ເທິງເນາະ. ກໍແນວນັ້ນພີ່ນ້ອງເອີຍ ຄົນທີ່ເຂົາຢາກຊ່ວຍນະ ຄົນຊ່ວຍແລ້ວ ເຂົາມີຈິດໃຈກຸສົນຢູ່ແລ້ວ ບໍ່ໄດ້ຄືກັບຄົນທີ່ອິດສາສຳພະເວສີຂະໜາດນັ້ນດອກ. ຢາກເກາະກິນແຕ່ສ່ວນບຸນຂອງຄົນອື່ນ ຢາກກິນແຕ່ຂອງຄົນອື່ນ ແຕ່ວ່າບໍ່ມີປັນຍາຊອກ ບໍ່ມີປັນຍາຫາ ຊອກຫາແຕ່ເວົ້າ ຕົວເອງເວົ້າເຂົາເບິ່ງເຂົາ ເຂົາກໍສ່ຳໄດ້ເງິນຊ້ຳ ໂງ່ຂະໜາດເລີຍ. ຄືເບິ່ງ ຄັນວ່າບໍ່ເບິ່ງນີ້ກໍສ່ຳ ຄັນສ່ຳຢາກຮູ້ວ່າເຮັດຫຍັງ ເຮັດຫຍັງ ເວົ້າຫຍັງ ຄັນວ່າເບິ່ງນີ້ ສ່ຳວ່າໄດ້ເສຍເງິນເບິ່ງຄ່າໂຄສະນາ ໄດ້ເສຍເງິນເຕີມອິນເຕີເນັດໂທລະສັບຕົວເອງ. ໂງ່ຂະໜາດເລີຍພີ່ນ້ອງ ໂງ່ຈົນທີ່ວ່າ ອະນຸຍາດເຖາະ ສະໝອງນະ ສ່ຳກັບຊິ ຄັນວ່າແມ່ນເລືອກບ່ອນທີ່ຢູ່ນະ ສະໝອງຊີກນີ້ນະ ຂອງຄົນຄົນນີ້ນະ ເຂົາຈະໄປແປະຢູ່ພື້ນຕີນພຸ້ນພີ່ນ້ອງເອີຍ ຍ່າງໄປໃສເຂົາກໍຈະຢຽບໄປແນວນັ້ນລະ. ສະໝອງທີ່ແບບ ສະໝອງແບບບໍ່ແມ່ນສະໝອງຄົນແລ້ວນະ ປະເພດນີ້ນະ ເປັນສະໝອງທີ່ຈະອິດສາໝູ່ ກໍສ່ຳເຮັດຫຍັງໃຫ້ໝູ່ບໍ່ໄດ້. ອິດສາບ່າວບຸນນຳ ສ່ຳວ່າຊ່ວຍບ່າວບຸນນຳ ອິດສາ ບໍ່ຮູ້ຊະວ່າການອິດສາຂອງຕົວເອງເປັນການຊ່ວຍເຫຼືອເຂົາ. ບາງເທື່ອກໍອາດຈະຮູ້ ແຕ່ກໍຈຳເປັນທີ່ວ່າຊ່ວຍແບບອັນນີ້ແຫຼະ ເຂົາວ່າເຈັບໄມ່ມີສຽງ. ຄົນໂງ່ປະເພດນີ້ເຈັບບໍ່ມີສຽງ. ຄືເບິ່ງບ່າວບຸນນຳ ຄືບ່າວບຸນນຳວ່າແຫຼະ ບ່າວບຸນນຳໄດ້ຕັ້ງອີ່ຫຍັງເກາະ ມີການຕັ້ງຄ່າຄອມເມັນທີ່ມີຄ່າສູງທີ່ສຸດ ມັນຈະໄດ້ຢູ່ປະມານຫ້າຄອມເມັນເທົ່ານັ້ນ ທີ່ວ່າຕັ້ງຄ່າ. ແມ່ນແຕ່ຄອມເມັນໜຶ່ງໄດ້ຢູ່ 10 ຫຼຽນນະ 10 ຫຼຽນກໍຖືກຢູ່ 400,000 ປາຍກີບແລ້ວນະ. ແລ້ວບັດນີ້ໂຄສະນາໜຶ່ງ ມັນກໍ ຄອມເມັນໜຶ່ງໄດ້ຫ້າອັນ ໄດ້ເທົ່າໃດເກາະພີ່ນ້ອງເອີຍ ຄອມເມັນໜຶ່ງໄດ້ 10 ຫຼຽນ ໄດ້ 5 ຫຼຽນ ແລ້ວກະໂຄສະນາໜຶ່ງຂຶ້ນຢູ່ 10 ຫຼຽນພີ່ນ້ອງເອີຍ. ພໍແຕ່ວ່າໂຄສະນາຂຶ້ນນະ ເຈົ້າສະກິບຂ້າມອີ່ຫຍັງກໍແຕ່ ສະເພາະຜູ້ທີ່ບ່າວບຸນນຳໄດ້ຕັ້ງຄ່າໂດຍທີ່ ອັນນີ້ແຫຼະ ມັນແບບວ່າຄ່າທີ່ແບບ ເພິ່ນເອີ້ນວ່າມັນຢູທູບເນາະ ຜູ້ໃດບໍ່ເປັນຢູທູບກໍບໍ່ຮູ້ພີ່ນ້ອງເອີຍ. ມັນຈະມີບ່ອນຕັ້ງຄ່າວ່າ ເຈົ້າຢາກໃຫ້ຄອມເມັນໃດ ຊ່ອງໃດທີ່ມີຄ່າທີ່ສຸດ ແລ້ວກໍຊ່ວຍເຫຼືອເຈົ້າທີ່ສຸດ. ອັນໂຕນີ້ມີຢູ່ຫ້າຄອມເມັນທີ່ວ່າເພິ່ນອະນຸຍາດໃຫ້ຕັ້ງຄ່າຢູທູບເນາະ ເປັນກົດຂອງຢູທູບ. ແລ້ວກໍຕອນນີ້ບ່າວບຸນນຳໄດ້ຕັ້ງຄ່າໄດ້ຢູ່ສາມຄົນເທົ່ານັ້ນພີ່ນ້ອງເອີຍ. ຈະມີອີ່ຫຍັງເກາະ ຈັດໃຫ້ຕະຫຼອດຫັ້ນ ອັນດັບໜຶ່ງເລີຍ. ໄດ້ເງິນບໍ່ກະຫຼາຍພີ່ນ້ອງເອີຍ ໄດ້ເງິນ ໄດ້ມີເງິນມີຄຳຍ້ອນຈັດໃຫ້ຕະຫຼອດນີ້ແຫຼະ. ຄອມເມັນໜຶ່ງນີ້ກໍໄດ້ຢູ່ເທົ່າໃດ ຄອມເມັນໜຶ່ງໄດ້ຢູ່ 5 ຫຼຽນ. ດຽວນີ້ບ່າວບຸນນຳກໍຈະຫຼຸດລະດັບເນາະ ຫຼຸດລະດັບລົງມາ ຈິເອົາແບບວ່າເຂົາໃຫ້ເລືອກເລີຍເນາະ ຕ່ຳສຸດລະແມ່ນສາມຄອມເມັນ ສູງສຸດລະຫ້າຄອມເມັນ ຫ້າຄົນວ່າຊັ້ນ ຫ້າຊ່ອງວ່າຊັ້ນຊະ. ບັດນີ້ບ່າວບຸນນຳຈະຫຼຸດລົງມາ ຈະຫຼຸດລົງມາສາມຄອມເມັນ ແລ້ວຈະມີຕັ້ງຄ່າສູງສຸດກໍຄື 50 ຫຼຽນພີ່ນ້ອງເອີຍ. 50 ຫຼຽນກໍລ້ານປາຍກີບພີ່ນ້ອງເອີຍ ກໍຖືກຢູ່ 2000 ກວ່າບາດເນາະ. ຄອມເມັນໜຶ່ງກໍໄດ້ໄປແລ້ວ ໂຄສະນາໜຶ່ງກໍຂຶ້ນໄປແລ້ວ. ອັນນີ້ຈະຂຶ້ນ 50 ຫຼຽນ 50 ຫຼຽນເດ້ພີ່ນ້ອງເອີຍ. ຄອມເມັນມາຫຼາຍໆເດີ ຈັດໃຫ້ຕະຫຼອດ. ແລ້ວກໍມີອີ່ຫຍັງນີ້ ດຽວບ່າວບຸນນຳກໍບໍ່ຈື່ ແຕ່ວ່າຈື່ແທ້ໆກໍຄອມເມັນຫຼັກຫັ້ນນະ ຄອມເມັນ FC ຕັວຍົງຫັ້ນນະ ກໍຊິມັນຈັດໃຫ້ຕະຫຼອດນີ້. ແລ້ວກໍມີປະມານສອງສາມນີ້ແຫຼະ. ດຽວນີ້ບ່າວບຸນນຳຈະຖືວ່າມາຕັ້ງຄ່າແລ້ວພີ່ນ້ອງເອີຍ ຕັ້ງຄ່າໃຫ້ເປັນ 50 ຫຼຽນແຫຼະ ບໍ່ວ່າຈະຄອມເມັນ ບໍ່ວ່າຈະເຂົ້າໄປເບິ່ງເນາະ ພໍແຕ່ເຂົ້າມາສ່ອງເບິ່ງ ຖືວ່າຂຶ້ນເລີຍພີ່ນ້ອງ. ບາງເທື່ອໂຄສະນາມັນຈະເຮັດໃຫ້ເຊື່ອງຊ້ຳ ເຊື່ອງໂຄສະນາຊ້ຳ ເບິ່ງທັງທີ່ວ່າມີໂຄສະນາຂຶ້ນຢູ່ ອີ່ຫຍັງຕ່າງ ບ່າວບຸນນຳ ສະເພາະສາມຊ່ອງເທົ່ານັ້ນ ທີ່ບ່າວບຸນນຳໄດ້ຕັ້ງຄ່າຄອມເມັນ. ການນັ້ນກໍເຫຼືອປົກກະຕິທຳມະດາ ຜູ້ໃດເບິ່ງກໍເບິ່ງອີ່ຫຍັງຕ່າງກໍຕາມກົດຢູທູບເນາະ. ນັ້ນໆໃດ ຢ່າສຸໄປໂງ່ຫຼາຍ ຄັນວ່າ ກະເວົ້າຮອດຄຳນີ້ກໍໜ້າຈະເຂົ້າໃຈແລ້ວເນາະ. ຄອມເມັນມາຫຼາຍໆເດີ ເຫັນບໍ່? ບ່າວບຸນນຳບໍ່ໄດ້ສົນໃຈອີກ ບ່າວບຸນນຳມີແຕ່ວ່າບ່າວບຸນນຳຕ້ອງໄດ້ກົດໃຈຕອບ ຫຼືວ່າຄອມເມັນຕອບເທົ່ານັ້ນ. ແຕ່ວ່າເພາະວ່າການຄອມເມັນກໍຂອບໃຈແຫຼະ ເພາະວ່າສົ່ງເງິນມາເດ້ເນາະ ບໍ່ແມ່ນນ້ອຍໆ ຄອມເມັນໜຶ່ງກໍໄດ້ຕັ້ງ 50 ຫຼຽນ 50 ຫຼຽນກໍລ້ານປາຍກີບ ເງິນບາດກໍ 2000 ປາຍກວ່າບາດ. ບາດນີ້ຄອມເມັນໜຶ່ງກໍໄດ້ ໂຄສະນາໜຶ່ງກໍໄດ້ ມັນກໍຈັ່ງນັ້ນແຫຼະພີ່ນ້ອງເອີຍ. ເຈັບຂະໜາດອັນນີ້ແຫຼະ ເຈັບບໍ່ມີສຽງ ຈະເວົ້າສ່ຳນີ້ນີ້ແຫຼະ ເອົາສ່ຳນີ້ແລ້ວກໍເອົາມາຕິກໆເດີ ເພາະວ່າໃຫ້ຄິດເບິ່ງ ເຈົ້າມີສາມຄອມເມັນຢູ່ໃນຄລິບ ຫຼືວ່າຢູ່ໃນຊ່ອງ ເອົາຍົກຕົວຢ່າງຄລິບໜຶ່ງຊະເນາະ ຄລິບໜຶ່ງນີ້ ຢາກບໍ່ຢາກນີ້ ຄັນເຈົ້າຄອມເມັນໜຶ່ງ ຂ້ອຍກໍໄດ້ໄປແລ້ວ 50 ຫຼຽນ ແລ້ວເຈົ້າໄປຕອບຄອມເມັນຂອງຄົນອື່ນວ່າອີ່ຫຍັງຕ່າງ ຂ້ອຍກໍໄດ້ໄປອີກແລ້ວ. ອັນນີ້ດຽວເວົ້າເອົາບຸນ ເພາະວ່າກໍໄດ້ຊ່ວຍບ່າວນຳມາຫຼາຍແລ້ວເດ້ເນາະ ກໍຈະໄດ້ບອກຫັ້ນແຫຼະ ເພາະໃຫ້ດີໃຈ ໃຫ້ດີໃຈໃນສິ່ງທີ່ວ່າ ຢ່າງໜ້ອຍກໍຮູ້ສຶກວ່າຕົວເອງໄດ້ທຳບຸນກັບບ່າວນຳ ໄດ້ຊ່ວຍເຫຼືອເຜົ່າຕົງເຫຼືອງເນາະ ກໍຈັ່ງຊັ້ນແຫຼະພີ່ນ້ອງເອີຍ. ຈັ່ງຊັ້ນແຫຼະ ແລ້ວກໍອີກຢ່າງຕື່ມ ແລ້ວກະ FC ທີ່ເພິ່ນໄດ້ຄອມເມັນວ່າ ເປັນຫ່ວງກ່ຽວກັບຍາຍແພດເນາະ ກະຢາກໃຫ້ໄປປຸກເຮືອນນະ ອັນນີ້ເກີດແນ່ນອນພີ່ນ້ອງ. ບ່າວນຳກໍຈະໄດ້ໂອ້ລົມທາງຍາແມ່ເຈຍວອນເນາະ ເພາະເຮືອນຫຼັງເກົ່າຫັ້ນ ບ່າວນຳກໍຈະໄດ້ມ້າງອີ່ຫຍັງຕົບແຕ່ງອີ່ຫຍັງຕ່າງໃຫ້ເປັນເຮືອນແມ່ເຖົ້າແພດຊະພີ່ນ້ອງເອີຍ. ເພາະສົງສານຍາຍມີຄືແນວນັ້ນແຫຼະ ເບິ່ງລູກແຫຼະ ໝາກໄມ້ບໍ່ຫຼົ່ນໃກ້ກົກດອກພີ່ນ້ອງເອີຍ ລູກເປັນແນວໃດ ພໍ່ແມ່ເປັນແນວນັ້ນ. ບໍ່ຕ່າງຫຍັງ ຈັດໃຫ້ຕະຫຼອດນີ້ແຫຼະ ພໍ່ແມ່ເປັນແນວໃດ ລູກກໍເປັນແນວນັ້ນແຫຼະ. ມັນແບບ ມັນສະໝອງອັນນີ້ແບບ ຄົນປະເພດນີ້ນີ້ ອາດຈະແບບໂຕສັດພີ່ນ້ອງເອີຍເນາະ ແບບໂຕສັດ ຄືແມ່ເຖົ້າມີຄືກັນ ເຮົາເວົ້າໄປແລ້ວກໍ ຕອນເຮົາຢູ່ນີ້ ລາວກໍບໍ່ເຮັດຫຍັງ ຄັນເຮົາບໍ່ຢູ່ນີ້ປຶບ ບໍ່ຈັກທັບບໍ່ຈັກຕີເດ້ພີ່ນ້ອງ. ບ່າວນຳ ເອົາເວົ້າຫັ້ນແຫຼະພີ່ນ້ອງເອີຍ ຄັນຊິໜີກໍໜີຊະວ່າ ບ່າວນຳຈະດູແລຄົນທີ່ດີທີ່ສຸດ ຄືພໍ່ເຖົ້າຈັນ ແລ້ວກະແມ່ເຖົ້າແພດ ແຕ່ລາວກໍບໍ່ໄປໃສໄດ້ ແມ່ເຖົ້າມີກໍໄດ້ເນາະ. ບໍ່ຕ່າງຫຍັງກັບຈັດໃຫ້ຕະຫຼອດນີ້ແຫຼະ ສະໝອງນີ້ມັນສະໝອງສັດພີ່ນ້ອງເອີຍ. ທັງທີ່ກໍຈົນສ່ຳນີ້ແຫຼະ ເບິ່ງ ຖ້າເບິ່ງເດີ ເພິ່ນຮູ້ເດ້ພີ່ນ້ອງ ຖ້າເບິ່ງເດີ ຖ້າວ່າແຕ່ລະຄລິບຈັດໃຫ້ຕະຫຼອດ ບໍ່ຄອມເມັນມານີ້ ຖືວ່າແພ້ລາບຄາບເດີ ຕ້ອງຄອມເມັນມາເດ້. ຮູ້ວ່າຕົວເອງເສຍເງິນກໍຕ້ອງຄອມເມັນມາ ຈະຍົກໂປ້ຈະອີ່ຫຍັງກໍຢ່າ ຄັນວ່າບໍ່ຄອມເມັນມາແຕ່ລະຄລິບນີ້ນະ ຢ່າງໜ້ອຍສຸດຕ້ອງໃຫ້ມີຄລິບໜຶ່ງ ຄອມເມັນດ່າຂ້ອຍໂລດ. ຄອມເມັນດ່າຂ້ອຍໂລດ ເພາະວ່າຖ້າເຈົ້າບໍ່ຄອມເມັນມາ ສະແດງວ່າເຈົ້າແພ້ຂ້ອຍລະ. ຖືວ່າເຈົ້າຕາຍແບບເຈັບແບບບໍ່ມີສຽງເນາະ. ກະຮູ້ຢູ່ເຈັບບໍ່ມີສຽງ ແຕ່ກະຝືນໃຈຊະ ເພາະຄົນທັງໂລກເຂົາເຫັນເຈົ້າລະ ຄົນຕິດຕາມຂອງບ່າວບຸນນຳຈົນຮອດເປັນ ຈະເຂົ້າຫາຫຼັກ 200,000 ຄົນລະ. ເຈົ້າຄິດວ່າໜ້ອຍຫວາ? 200,000 ຄົນມັນສ່ຳກັບຈັງຫວັດໜຶ່ງຂອງໄຊຍະບູລີພຸ້ນນະ. ບໍ່ແມ່ນພີ່ນ້ອງ ຈັງຫວັດໜຶ່ງຂອງໄຊຍະບູລີມີພຽງ 60,000 ປາຍຄົນເທົ່ານັ້ນ ອັນນີ້ 200,000 ຄົນ. ເຂົາຮູ້ຈັກເຈົ້າໝົດລະ. ຖ້າເຈົ້າບໍ່ຄອມເມັນມານະ ແຕ່ລະຄລິບ ບໍ່ວ່າຊ່ອງນ້ອຍຊ່ອງໃຫຍ່ເດີ ຕ້ອງຄອມເມັນມາ ແລ້ວຂ້ອຍກະຊິກົດໃຈໃຫ້ກຳລັງໃຈ ຂອບໃຈທີ່ສົ່ງເງິນໃຫ້ ຄລິບລະ 50 ຫຼຽນ ຄລິບລະ 1 ລ້ານປາຍກວ່າກີບ ຄລິບລະ 2,000 ປາຍກວ່າບາດເນາະ. ຈັ່ງຊັ້ນລະ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ເວົ້າຫຼາຍຍາຍຫ່າງ ພີ່ນ້ອງເອີຍ ໄປເວົ້າເລື່ອງວຽກເລື່ອງງານຕໍ່ ຫາເງິນຫາຄຳ ແນວໃດຊິຮັ່ງຊິມີ ແນວໃດຊິມີເງິນມີຄຳໄປຊ່ວຍເຫຼືອສັງຄົມທາງນອກເນາະ. ຖືວ່າຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ວ່າໄດ້ດູແລເບິ່ງແຍງບ່າວບຸນນຳກັບເຜົ່າຕອງເຫຼືອງ ນັບແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ. ຂໍໃຫ້ທຸກທ່ານນັ້ນຈະເລີນລ່ຳລວຍ ຂໍໃຫ້ທຸກທ່ານນັ້ນຢູ່ດີມີແຮງ ຢູ່ມີໄຊໄປມີໂຊກ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ຊ່ວຍເຫຼືອມາສ່ຳໃດ ກໍຂໍໃຫ້ຜົນຕອບສະໜອງນັ້ນກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີນ ສາທຸເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.